ທ່ານຮອງເລຂາພັກແຂວງຕ້ອນຮັບຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ວັນທີ 15 ທັນວານີ້, ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ ໄດ້ໃຫ້ການຕ້ອນຮັບທ່ານນາງ ພອນທິບ ສາວະລີ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດຢ່າງອົບອຸ່ນ ໃນໂອກາດທີ່ທ່ານພ້ອມຄະນະໄດ້ເດີນທາງມາເຄື່ອນໄຫວ ແລະ ນຳພາການເຮັດວຽກຢູ່ທີ່ແຂວງຈຳປາສັກ. ໃນການພົບປະຕ້ອນຮັບຄັ້ງນີ້, ທ່ານ ສຸພາບ ທຳມະຮັກສາ ໄດ້ກ່າວຕ້ອນຮັບ ແລະ ສະແດງຄວາມຍິນດີຢ່າງສູງຕໍ່ການມາຢ້ຽມຢາມ ແລະ ນຳພາການເຮັດວຽກຂອງຄະນະນຳອົງການໄອຍະການປະຊາຊົນສູງສຸດ, ເຊິ່ງເປັນໂອກາດທີ່ສຳຄັນໃນການຊຸກຍູ້ ແລະ ສົ່ງເສີມການປະຕິບັດວຽກງານດ້ານໄອຍະການໃຫ້ມີປະສິດທິຜົນຍິ່ງຂຶ້ນ. ພ້ອມກັນນີ້ຍັງໄດ້ລາຍງານສະພາບລວມການພັດທະນາເສດຖະກິດ, ສັງຄົມ ແລະ ການຈັດຕັ້ງປະຕິບັດນະໂຍບາຍ, ກົດໝາຍຢູ່ແຂວງຈຳປາສັກໃຫ້ຄະນະນຳຮັບຊາບ. ໃນໂອກາດນີ້, ທ່ານນາງ ພອນທິບ ສາວະລີ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ແຈ້ງເຖິງຈຸດປະສົງຂອງການເດີນທາງມາເຄື່ອນໄຫວນຳພາການເຮັດວຽກ ເພື່ອຕິດຕາມ, ຊີ້ນຳ ແລະ ສົ່ງເສີມການປະຕິບັດວຽກງານຂອງອົງການໄອຍະການປະຊາຊົນແຂວງ ໃຫ້ສອດຄ່ອງກັບນະໂຍບາຍ ແລະ ກົດໝາຍຂອງລັດ, ພ້ອມທັງຮັບໃຊ້ປະຊາຊົນໄດ້ຢ່າງມີປະສິດທິຜົນ. ໃນພິທີປະກາດການຈັດຕັ້ງອົງການໄອຍະການປະຊາຊົນແຂວງຈຳປາສັກ ແລະ ອົງການໄອຍະການປະຊາຊົນເຂດ ແລະ ກອງປະຊຸມສະຫຼຸບວຽກງານກວດກາໃນຂົງເຂດໄອຍະການຕື່ມອີກ. ເຊິ່ງການປະກາດການຈັດຕັ້ງ ແລະ ສະຫຼຸບວຽກງານກວດກາຄັ້ງນີ້ ມີເປົ້າໝາຍເພື່ອສ້າງຄວາມເຂັ້ມແຂງໃຫ້ອົງການໄອຍະການປະຊາຊົນ, ຍົກສູງປະສິດທິພາບການປະຕິບັດກົດໝາຍ ແລະ ຮັບໃຊ້ປະຊາຊົນໃຫ້ມີປະສິດທິຜົນຍິ່ງໆຂຶ້ນ.